ລັດຖະບານຍີ່ປຸ່ນຊ່ວຍເຫຼືອກໍ່ສ້າງໂຮງຮຽນປະຖົມປາງທອງ ແຂວງບໍ່ແກ້ວ ລວມມູນຄ່າ 70,526 ໂດລາສະຫະລັດ. ວັນທີ 26 ມັງກອນ 2026 ລັດຖະບານຍີ່ປຸ່ນໄດ້ໃຫ້ທຶນຊ່ວຍເຫຼືອເປັນມູນຄ່າປະມານ 70,526 ໂດລາ ໃນການສະໜັບສະໜູນໂຄງການກໍ່ສ້າງໂຮງຮຽນປະຖົມປາງທອງໃນແຂວງບໍ່ແກ້ວ ເພື່ອຍົກລະດັບຄຸນນະພາບການຮຽນ ແລະ ສິດສອນຂອງຄູ, ນັກຮຽນຂອງໂຮງຮຽນດັ່ງກ່າວ ພາຍໃຕ້ໂຄງການເສີມສ້າງຄວາມໝັ້ນຄົງຂອງມະນຸດຂັ້ນຮາກຖານ. ຕາງໜ້າຝ່າຍເຊັນສັນຍາລົງນາມໂດຍທ່ານ ໂຄອິຊຶມິ ຊຶໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ອົງການທີ່ກ່ຽວຂ້ອງຈາກທ້ອງຖິ່ນຂອງແຂວງບໍ່ແກ້ວ. ໂຄງການຈະໃຫ້ການສະໜັບສະໜູນທຶນຮອນເພື່ອກໍ່ສ້າງອາຄານຮຽນ, ຫ້ອງນ້ຳໃໝ່ ແລະ ສະໜອງສິ່ງອຳນວຍຄວາມສະດວກທີ່ຈຳເປັນໃຫ້ໂຮງຮຽນປະຖົມບ້ານປາງທອງ ເມືອງຜາອຸດົມ ແຂວງບໍ່ແກ້ວ ເພື່ອຍົກລະດັບໂອກາດໃນການເຂົ້າເຖິງການສຶກສາຊັ້ນປະຖົມຂອງເດັກນ້ອຍໃນທ້ອງຖິ່ນ. ຜ່ານມາ, ລັດຖະບານຍີ່ປຸ່ນໄດ້ໃຫ້ການສະໜັບສະໜູນແກ່ແຂວງບໍ່ແກ້ວລວມເປັນມູນຄ່າຫຼາຍກວ່າ 1,140,000 ໂດລາ ເປັນຕົ້ນແມ່ນ ດ້ານການສຶກສາ ແລະ ໂຄງລ່າງພື້ນຖານ. ປະເທດຍີ່ປຸ່ນຈະສືບຕໍ່ໃຫ້ການຊ່ວຍເຫຼືອປະເທດລາວໃນການປັບປຸງພື້ນຖານຊີວິດການເປັນຢູ່ຂັ້ນຮາກຖານຕໍ່ໄປ ເພື່ອຮັບປະກັນບໍ່ໃຫ້ມີໃຜຖືກຖິ້ມໄວ້ທາງຫຼັງ ຜ່ານການແກ້ໄຂຄວາມແຕກໂຕນດ້ານການພັດທະນາເສດຖະກິດສັງຄົມໃນພາກພື້ນ.